ຈົ້າອາບຄູ່ມື້ບໍ່? ໂດຍ. ອາບຄູ່ມື້ ອາບນ້ຳຫ້ວຍ. ເຖິງບັດຕັກນ້ຳກໍຕັກຄູ່ມື້ເດ້ເນາະ. ໂດຍ. ແຟບກໍແບບສູ້ຊີວິດທຸກຄົນ. ແມ່ນ ທຸກຄົນເທິງຕັກເທິງອາບ. ບັດກິນເດ້ ບໍ່ໄດ້ກິນນ້ຳຫ້ວຍຕິ? ຕົ້ມເອົາ. ກິນຄືກັນ ກິນກະຕົ້ມອີກ. ສະບາຍດີ. ໂດຍ ສະບາຍດີ. ສະບາຍດີທຸກຄົນເນາະ. ມື້ນີ້ກະມາພໍ້ກັບບ່າວເລ່ ແລະກະນ້ອງລຸງຄືເກົ່າ. ມື້ນີ້ເພິ່ນຖືກະຕ່າໄປໃສເນາະ? ໄປອາບນ້ຳ. ອາບນ້ຳຫ້ວຍບໍ່? ໂດຍ. ໄປທາງນີ້ເນາະ. ໂດຍ. ໃຜນີ້? ຫຼານ? ນ້ອງ. ນ້ອງ. ໄກເຕີບບໍ່ນ້ອງ ແຕ່ນີ້ໄປນ້ຳຫ້ວຍເຈົ້າ? ບໍ່ໄກດອກ. ມື້ໝ່ອງໄປຊິດເບັດມື້ນັ້ນບໍ່? ໂດຍ. ອໍ ໄປທຸກຄົນ ໄປຕິດຕາມຊີວິດຍາມມື້ແລງເນາະ ຂອງນ້ອງລຸງເພິ່ນ ໄປອາບນ້ຳຫ້ວຍພີ່ນ້ອງ ຕາມວິຖີສາວລາວຊົນນະບົດ. ພາບຢາກສັ້ນໆເດີທຸກຄົນ ກະບໍ່ໄກປານໃດເນາະ ຫ້ວຍເຈົ້າກະບໍ່ໄກປານໃດ. ນ້ອງ ອັນນີ້ຖາມແດ່ ເຈົ້າອາບຄູ່ມື້ບໍ່? ໂດຍ. ອາບຄູ່ມື້ ອາບນ້ຳຫ້ວຍ. ເຖິງບັດຕັກນ້ຳກໍຕັກຄູ່ມື້ເດ້ເນາະ. ໂດຍ. ແມ່ນແລ້ວທຸກຄົນ ເພາະວ່າບ້ານນ້ອງເພິ່ນຍັງເປັນບ້ານນອກຢູ່ຫັ້ນນະ. ຍາມມື້ແລງນີ້ຄົນກະມາຢູ່ບໍ່ອາບ? ມາຫຼາຍ. ມາແຕ່ໄຮ່ແຕ່ສວນ ມາອາບນ້ຳຫ້ວຍເນາະ. ເອົາພາບນີ້ບໍ່? ອາບນ້ຳ ນ້ຳຫ້ວຍ ກະເຢັນຢູ່ເດ້ເນາະ. ໂດຍ. ເປັນນ້ຳຫ້ວຍເຢັນ. ເຈົ້າອາບຢູ່ນີ້ບໍ່? ໂດຍ. ຮອດແລ້ວທຸກຄົນ ຫ້ວຍ ໝ່ອງທີ່ນ້ອງເພິ່ນອາບ. ບໍ່ມີປີ້ງບໍ່? ບໍ່. ອໍ ເພາະວ່ານ້ຳຫ້ວຍກັບນ້ຳໜອງນີ້ ນ້ຳໜອງມີປີ້ງກວ່າເນາະ. ໂດຍ. ເພິ່ນອາບນ້ຳຢູ່ນີ້ຄູ່ມື້ທຸກຄົນ ຍ່າງມາ. ບັດຍາມຄ່ຳໆເດ້ ກໍເຄີຍມາເດ້ເນາະ. ເຄີຍ. ສ່ວນຫຼາຍກໍມາອາບກັບໝູ່ ແມ່ນບໍ່? ໂດຍ. ໄປທຸກຄົນ ເບິ່ງນ້ອງເພິ່ນອາບນ້ຳຍາມມື້ແລງເນາະ ຕາມວິຖີຊີວິດຂອງເພິ່ນ. ເພິ່ນບໍ່ມີນ້ຳຫັ້ນນະ ບໍ່ມີນ້ຳ ນ້ຳອັນນັ້ນ ນ້ຳໂປ້ມ ນ້ຳປະປາອີ່ສັງ ບ້ານເພິ່ນກໍເລີຍມາອາບນ້ຳຫ້ວຍແບບນີ້. ແຕ່ວ່າໄຟຟ້າມີແລ້ວເນາະ. ໂດຍ. ຖ້າມີນ້ຳໂປ້ມອາດຊິດີເນາະ ບໍ່ໄດ້ຍ່າງ ບໍ່ໄດ້ເມື່ອຍແລ້ວເນາະ. ໂດຍ. ທຸກຄົນໄປຕິດຕາມເບິ່ງນ້ອງເພິ່ນອາບນ້ຳຢູ່ນີ້ແຫຼະ ພີ້ ເປັນບັນຍາກາດຫ້ວຍທຸກຄົນ ພີ້ ຫ້ວຍນ້ຳຂຽວ. ຈະໄດ້ແປງສີຟັນ. ໂອ້ ບໍ່ໄດ້ຖືມາ. ຢາສີຟັນເບິດເພິ່ນວ່າ. ເພິ່ນອາບນ້ຳ ນ້ຳຫ້ວຍ. ຖ້າມີປີ້ງນີ້ນ້ອງກ້າບໍ່ມາອາບ? ບໍ່. ບໍ່ ຢ້ານເນາະ. ມີປີ້ງກໍບໍ່ກ້າເດ້ທຸກຄົນ ຢ້ານ. ນ້ອງ ອ້າຍຖາມແດ່ ແບບວ່ານ້ຳຫ້ວຍອັນນີ້ ເວລາແບບຝົນຕົກແຮງໆ ມັນກໍເຄີຍແບບສູງຂຶ້ນບໍ່? ເຄີຍບໍ່? ເຄີຍເນາະ. ເຄີຍເນາະ. ອໍ ອັນນີ້ແບບມັນບົກເດ້ນີ້ເນາະ. ໂດຍ. ອັນນີ້ແບບມັນບົກທຸກຄົນ ມັນກະຈະຍັງເຫຼືອສ່ຳນີ້. ແບບວ່າເຄີຍບໍ່ແບບບົກກວ່ານີ້ ຫຼືວ່າສ່ຳນີ້ແຫຼະຕ່ຳສຸດ? ເຄີຍບົກກວ່ານີ້. ພີ່ນ້ອງ ກໍບໍ່ໄດ້ເລິກຫັ້ນ ພຽງຫົວເຂົ່ານ້ອງເພິ່ນເນາະ. ໂດຍ. ຄືຊິໜາວປະໂທແລ້ວເບິ່ງ ສົບແຫຼແລ້ວ. ເຄີຍອາບນ້ຳຕົ້ມບໍ່ ຍາມໜາວ? ເຄີຍ. ຕົ້ມນ້ຳອາບ ໜາວ. ທາງນີ້ກໍເປັນແບບພາບບັນຍາກາດດອກຕາເວັນທຸກຄົນ ດອກຕາເວັນ. ທາງນີ້ເປັນນ້ຳຫ້ວຍເນາະນີ້ເນາະ. ນາງລຸງໜາວແລ້ວ. ໜາວບໍ່? ໜາວ. ໜາວ. ອາບໂລດ ຈົນໃຫ້ຄ່ຳເດ້ ຄ່ຳດຽວຢ້ານຜີເດ້. ຕອນນີ້ອ້າຍຢູ່ເປັນໝູ່. ໃຊ້ແບບປະຢັດແທ້ນ້ອງ ແຟັບເຈົ້າ. ບໍ່ມີເງິນຊື້. ຮະ? ບໍ່ມີເງິນຊື້. ບໍ່ມີເງິນຊື້. ໂດຍ. ແຟັບກໍແບບສູ້ຊີວິດທຸກຄົນ. ຖ້າ FC ໄທ FC ທາງສະຫະລັດເພິ່ນມາຫຼິ້ນນີ້ ພາອາບນ້ຳຫ້ວຍເດ້ເນາະ. ໂດຍ. ບໍ່ມີນ້ຳອາບ ມາອາບນ້ຳຫ້ວຍຢູ່ນີ້ແຫຼະ. ຖ້າປິງຈັບນີ້ຈັກຊິເຮັດຈັ່ງໃດ ຈັກນ້ອງລຸງກ້າເອົາອອກຫຼືບໍ່? ເພິ່ນກໍຢ້ານປິງເນາະ. ຢູ່ນີ້ເປັນບ່ອນເພິ່ນອາບນ້ຳຄູ່ມື້. ນ້ອງ ມື້ນັ້ນເຮົາໄປຊິດເບັດຢູ່ໃສນ້ອງ? ໝ່ອງນັ້ນບໍ່? ຢູ່ລຸ່ມພຸ້ນບໍ່? ໂອ້ ມື້ນັ້ນເພິ່ນພາໄປຕຶກເບັດຢູ່ພຸ້ນໃດ໋ ກັບເກັບຜັກທຸກຄົນ. ໜາວເດ້ບາດນີ້. ໜາວເນາະ. ແມ່ນ. ໜາວສົບແຫຼແລ້ວທຸກຄົນ. ເພິ່ນໃສ່ເສື້ອຂາວອີກ. ຝົນກໍເລີ່ມຢອດໆລົງມາເລີຍເນາະ. ຝົນກໍເລີ່ມຢອດລົງມາ. ຄິດວ່າອາບນ້ຳຝົນບໍ່ວະ? ບໍ່ ບໍ່ມີນ້ຳຝົນນະ. ຝົນຕົກບໍ່ແຮງ ອາບສ່ຳນີ້ບໍ່ໄດ້ເນາະ. ອາບສ່ຳນີ້ບໍ່ປຽກດອກ ແມ່ພີ່ນ້ອງ. ນີ້ແຫຼະເນາະ ມາຖ່າຍວິຖີເພິ່ນ ເພິ່ນກໍບໍ່ມີນ້ຳອາບນ້ຳອີ່ສັງ ກໍເລີຍມາອາບນ້ຳຫ້ວຍແບບນີ້ທຸກຄົນ. ແຕ່ FC ໃຈດີ ເຈາະນ້ຳໃຫ້ນ້ອງເພິ່ນແດ່ເດີ. ຢາກໄດ້ບໍ່? ຢາກໄດ້. ພຸ້ນ ສະບາຍ ຟ້າກໍຮ້ອງເລີຍເນາະ ມັນຈັ່ງສະບາຍ ສະບາຍນ້ອງເພິ່ນ ອາບນ້ຳອາບໃນພີ່ນ້ອງ ນ້ຳໃຊ້ນ້ຳຫຍັງ. ອັນນີ້ກໍ ໂອ້ຍ ຍາກທຸກຄົນ ເທິງຕັກ ເທິງອາບ. ບັດກິນເດ້ ບໍ່ໄດ້ກິນນ້ຳຫ້ວຍຕິ? ຕົ້ມເອົາ. ກິນຄືກັນ ກິນກໍຕົ້ມອີກ. ທຸກຄົນ ໝ່ອງນີ້ເປັນໝ່ອງທີ່ນ້ອງອາບ ໃຊ້ ກິນ ໝ່ອງດຽວນີ້ເນາະ. ໂອ້ ເຮັດຈັ່ງໃດແຫຼະ ເຮົາບໍ່ມີເນາະ. ເອົາ ສູ້ໆ ສູ້ໆ ບາງທີມີ FC ເພິ່ນຕິດຕາມຮັບຊົມເບິ່ງ ເພິ່ນຢາກຊ່ວຍເຫຼືອເນາະ ເຮົາກໍດີໃຈເດ້ທຸກຄົນ. ນີ້ແຫຼະ ມາຖ່າຍຊີວິດສາວລາວຄົນໜຶ່ງ ນ້ອງລຸງ ຄືວ່າແຫຼະ ຈັກໜ້ອຍ FC ຊິວ່າ ບ່າວເລ່ຂໍເຟສໜ່ອຍ ຂໍລາຍແດ່ເດີ. ຕອບ FC ແດ່ ເປັນຈັ່ງໃດ? ບໍ່ມີໂທລະສັບ. ໂດຍ. ບໍ່ມີໂທລະສັບກໍເລີຍ ບາງທີກໍບໍ່ຈັກຊິໃຫ້ເດີ ກໍຝາກເຂົ້າມາໃຫ້ກຳລັງໃຈເນາະ. ນ້ຳກໍຈະຂຸ່ນໆເນາະ. ໂດຍ. ເອົາ ນ້ອງຖາມແດ່ ບັດຢູ່ເທິງພຸ້ນເດ ຢູ່ເທິງພຸ້ນກໍມີຫ້ວຍອີກບໍ່? ໂດຍ. ອໍ ເຂົາເຈົ້າກໍອາບຢູ່ເທິງອີກ. ແມ່ນ. ອໍ ສຳອາບຫຼາຍບ່ອນແທ້ ເພາະວ່າຄົນຢູ່ໃນໝູ່ບ້ານເຈົ້ານີ້ສ່ວນຫຼາຍເຂົາອາບແຕ່ນ້ຳອັນນີ້ບໍ່? ໂດຍ. ເຂົາອາບນ້ຳ ພວກແບບພວກເຈາະນ້ຳກໍມີບໍ່? ມີ ບໍ່ຫຼາຍ. ອໍ ແບບພວກເຂົາມີຖານະແດ່ໜ້ອຍໜຶ່ງ ເຂົາກໍເຈາະນ້ຳເນາະ. ໂດຍ. ແມ່ນ ແບບເຮົາບໍ່ມີ ເຮົາກໍມາອາບນ້ຳຫ້ວຍພີ່ນ້ອງ ແບບໄປຈັ່ງຊີ້ແຫຼະ ດີກວ່າວ່າຊິບໍ່ໄດ້ອາບ ຊິຖ້າອາບແຕ່ນ້ຳຝົນ ຫ້ວຍ ຝົນບໍ່ຕົກ ພໍດີບໍ່ໄດ້ອາບນ້ຳເນາະ. ມ່ວນຢູ່ເດ້ ຟັງສຽງນ້ຳໄຫຼພີ່ນ້ອງ. ນີ້ ເຈົ້າບໍ່ໄດ້ໃສ່ເບັດບໍ່ນ້ອງ ເຂດນີ້? ຕາມນີ້ບໍ່ມີເບັດ ເຈົ້າບໍ່ໄດ້ໃສ່ເບັດປາບໍ່? ບໍ່ມີປາບໍ່? ບໍ່ມີ. ບໍ່ມີປານໃດເນາະ. ເອົາ ອາບ ອາບ ດຽວຊິຄ່ຳ ດຽວເພິ່ນໜາວທຸກຄົນ. FC ມາຫຼິ້ນມາຢາມກະຢາກມາອາບນ້ຳແບບນີ້ກະ ນ້ອງລຸງພາມາອາບ ອາບໝ່ອງນີ້ແຫຼະ ໝ່ອງຫ້ວຍນີ້ແຫຼະ. ສ່ວນຫຼາຍເພິ່ນກໍອາບນ້ຳຫ້ວຍຈັ່ງຊີ້ແຫຼະທຸກຄົນ ເພາະວ່າຕາມບ້ານນອກບ້ານນາເນາະ. ນ້ອງ ສະບູຍັງຕິດຜົມເຈົ້າຢູ່ ລ້າງໃໝ່. ຈັກໜ້ອຍເມືອ ຜູ້ບ່າວຊິວ່າ ຫ້ວຍ ຈະໄດ້ສະບູຕິດຄໍຢູ່ ອາບນ້ຳບໍ່ຫຼອນ. ເກີບເພິ່ນງາມແທ້ ງາມແຮງທຸກຄົນ. ເຈົ້າຍັງຢາກຮຽນບໍ່ ຫຼືບໍ່ແຫຼະເນາະ? ຢາກຮຽນ. ຍັງຢາກຢູ່ເນາະ ແຕ່ວ່າອາຍຸກະຫຼາຍແດ່ແລ້ວ ບໍ່ຢາກຮຽນແລ້ວບັດນີ້. ແຕ່ອີ່ຕົນເພິ່ນຢູ່ໃດທຸກຄົນ ບໍ່ໄດ້ຮຽນເນາະ. ສົມມຸດວ່າຄັນວ່ານ້ອງໄດ້ຮຽນຄືແຕ່ກີ້ ຖ້າຮຽນຈົບນີ້ ອາຊີບໃນຝັນນີ້ ແບບ ຄັນໄດ້ເຮັດການ ນ້ອງຢາກເປັນຫຍັງ? ຢາກເປັນແພດ. ເປັນແພດ ເປັນແພດແບບຮັກສາຄົນເນາະ. ໂອ້ ດີ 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 ເປັນແພດເປັນໝໍທຸກຄົນ. ຄວາມຄິດມັນກະບໍ່ຄືກັນນະ ຄິດວ່າຢາກເປັນຕຳຫຼວດ ຢາກເປັນແພດເນາະ. ຝົນເລີ່ມຕົກແລ້ວ ຊິໄຖນາແລ້ວບໍ່? ໄຖຢູ່ເນາະ ຍັງ ອໍ ຫວ່ານແລ້ວກະ ຫວ່ານກ້າແລ້ວເນາະ ຍັງແຕ່ສີດຳ ຍັງແຕ່ສີດຳ. ເອົາບໍ່ ໃຫ້ບໍ່ບ່າວເລ່ໄປດຳນາຊ່ວຍ? ເອົາ ໃຫ້ບ່າວເລ່ໄປດຳນາຊ່ວຍ ດຽວມີເວລາເຮົາຊິລອງໄປ. ນາເຈົ້າໄກບໍ່ນ້ອງ? ບໍ່ໄກເນາະ. ອໍ ບິດກວ້າງໃສ່ເບັດໜ້ອຍໜຶ່ງເນາະ. ອໍ ຢູ່ແຖວນັ້ນນະ. ແມ່ນ. ໂອ້ ນາເພິ່ນກະບໍ່ໄກເນາະ ເພິ່ນຫວ່ານກ້າແລ້ວ ຍັງແຕ່ບໍ່ທັນດຳ ເພາະວ່າຖ້ານ້ຳຝົນບໍ່ ຫຼືວ່າແນວໃດ? ຍັງແຕ່ໃຫ້ກ້າສູງ. ອໍ ມີນ້ຳແລ້ວເນາະ. ໂດຍ. ມີນ້ຳແລ້ວ ຍັງຖ້ານ້ຳຝົນຢູ່ທຸກຄົນເນາະ. ສູ້ໆ ສູ້ໆ ບາງທີມີ FC ເພິ່ນມາດຳນາຊ່ອຍ. ມ່ວນເດ້ ທາງບ້ານເພິ່ນແບບຟັງສຽງນ້ຳມ່ວນ ງຽບ ຝົນກໍຕົກ ແບບອຸດົມສົມບູນດີຫັ້ນນະທຸກຄົນ. ແລ້ວແຫຼະ. ແມ່ນ ເມືອເນາະ. ແລ້ວແລ້ວທຸກຄົນ ໄປເມືອ ຝາກຕິດຕາມຮັບຊົມເດີ ບາຍບາຍ ບາຍບາຍ FC ແດ່ ບາຍບາຍ. ໄປທຸກຄົນເມືອ.